ຄະນະພັກຮາກຖານກຸ່ມ 2 ບ້ານມ່ວງ ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025. ເຊົ້າວັນທີ 18 ມີນາ ປີ 2025 ທີ່ຜ່ານມານີ້, ຄະນະພັກຮາກຖານກຸ່ມ 2 ບ້ານມ່ວງ ເມືອງປະທຸມພອນ ແຂວງຈຳປາສັກ ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025 ຂຶ້ນຢູ່ທີ່ຫ້ອງການປົກຄອງບ້ານຫຼັກ 30 ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງ, ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ໄກອຳພອນ ຄຳສິງສະຫວັດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 2 ບ້ານມ່ວງ ພ້ອມຄະນະ, ມີຫົວໜ້າຫ້ອງການທີ່ຖືກເຊີນ, ກຸ່ມມັດທະຍົມ, ປະຖົມສຶກສາ, ເລຂາພັກບ້ານ, ນາຍບ້ານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ໄກອຳພອນ ຄຳສິງສະຫວັດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 2 ບ້ານມ່ວງ ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025 ເຊິ່ງມີເນື້ອໃນບາງຕອນໄດ້ໃຫ້ຮູ້ວ່າ ປະຊາຊົນສ່ວນໃຫຍ່ແມ່ນຖືເອົາການຜະລິດກະສິກຳ ໃນການປູກຝັງ, ລ້ຽງສັດ ແລະ ການຄ້າຂາຍອື່ນໆ ເປັນອາຊີບສຳຮອງ. ໃນນັ້ນມີລາຍຮັບປູກຝັງລ້ຽງສັດ 104 ຕື້ 155 ລ້ານ 535,854 ກີບ. ໃນນັ້ນລາຍຮັບຈາກການຄ້າຂາຍອື່ນໆ 162 ຕື້ 397 ລ້ານ 9 ແສນ, ລວມຍອດລາຍຮັບພາຍໃນກຸ່ມບັນລຸໄດ້ 266 ຕື້ 453 ລ້ານ 435,854 ກີບ. ລາຍຮັບຕໍ່ຫົວຄົນບັນລຸໄດ້ 27 ລ້ານ 597,455 ກີບຕໍ່ຄົນ ຫຼື ເທົ່າກັບ 1,263 ໂດລາຕໍ່ຄົນ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ພ້ອມກັນເສີມຂະຫຍາຍຈຸດດີ, ແກ້ໄຂຂໍ້ບົກຜ່ອງ ເພື່ອເຮັດໃຫ້ວຽກງານດ້ານຕ່າງໆໄດ້ຮັບການປັບປຸງດີຂຶ້ນ. ຕອນທ້າຍກໍໄດ້ຮັບຟັງການໂອ້ລົມຊີ້ທິດແຍງທາງຈາກສະຫາຍ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງ, ເຊິ່ງສະຫາຍໄດ້ເນັ້ນໃຫ້ເລຂາຄະນະພັກຮາກຖານ, ເລຂາພັກບ້ານ, ນາຍບ້ານ, ສະມາຊິກພັກໃນກຸ່ມ ຈົ່ງເປັນເຈົ້າການເຜີຍແຜ່ມະຕິຄຳສັ່ງຂອງພັກລັດ, ຊຸກຍູ້ພໍ່ແມ່ປະຊາຊົນໃຫ້ເຂົ້າໃຈໃນການຈັດຕັ້ງປະຕິບັດນະໂຍບາຍ, ລະບຽບກົດໝາຍຂອງພັກລັດວາງອອກຢ່າງເຂັ້ມງວດ.